ດອຍລູກໄມ້. ກິນມາເຂົ້າແກງໜໍ່ໄມ້ນຳເຖົ້າຫະ. ມັນເລີດແຕ່ລະກິນ ມັນຈະໄປທ່ຽວແຄມຂອງ ຢາກຈະໄປທ່ຽວອາບນ້ຳນະ. ອັນນີ້ມັນແມ່ນຜັກອີຫີ້ນະ ຜັກບອນເຕົ້ານະ. ຫຼືກັບແກງໜໍ່ໄມ້ກໍແຊບຄືດຽວ. ມັນອ່ອນປາກ ເຈົ້າເຖົ້າລະ. ຕ້ອງແຕ່ງໆ ມາ ແລ້ວຄ່ອຍກິນເຂົ້າ. ໂອເຄ ມາ ມາ ມາ. ແກງໜໍ່ໄມ້ນະ ຊື້ແລ້ວໄດ້ຢູ່ຂ້ອຍນີ້ ບ້ານພວກເຈົ້າເອີ້ນວ່າຜັກເດີ ງາມແທ້ໆເດ້ ບໍ່ກໍໄປຊອດດູຮູ້ເດີ. ແປດເຕີດຢູ່ວ່າງຫັ້ນນະ ດຽວນີ້ເພິ່ນມາປົງຂຶ້ນອີກແລ້ວ ປົງຂຶ້ນອີກແລ້ວຜັກນະ ດຽວນີ້ກໍຊອດດູຮູ້ອີກ. ມາເດີເຈົ້າ. ອັນນີ້ກໍ ເມືອງໄທເຂົາເອີ້ນຜັກຕົບຊະວາ ບ້ານຂ້ອຍເອີ້ນຜັກຕົບລະລາ. ກິນກັບແກງໜໍ່ໄມ້ກໍແຊບເດີ ຈຳຄົນມືກຸດເນາະ. ທຸກຄົນເຂົາວ່າຄັນ ເຂົາຈະບອກຂ້ອຍ ຜັກໜາມກໍຍັງກິນ. ຂຶ້ນຮອດເພາະ ຂຶ້ນຮອດເມະ ຂຶ້ນຜັກປ້ອຍ ຮອດອີພຸເລີຍ. ພໍຂ້ອຍ ຂຶ້ນເກົ້າ ພາເຂົ້າມີຫົກ ບໍ່ລະບໍ່ກິນໄດ໋. ຊື່ວ່າຜັກ ຍອດເຮົາກວາງຫໍ່ກະບອງແລ້ວຍັງເອົາມາກິນ. ແຊບເນາະ. ແກງໜໍ່ໄມ້ຫັ້ນນະ ກິນກັບຜັກກັບແກງໜໍ່ໄມ້. ໂອ້ຍ ດີມັນນະ ນ້ຳເພມັນນະ ຜັກກັບແກງໜໍ່ໄມ້ຂ້ອຍນະ ມາແມ ມາເດີ ມາກິນນຳເດີ ເຈົ້າ ແຊບນະ ແກງໜໍ່ໄມ້ຫັ້ນນະ ໃສ່ເຫັດເຂັມ. ເຈົ້າວ່າແຊບກວ່າຢູ່ສາວອັນ ປຸກກີ້ ປຸກກີ້ແກງ ສາວສາລະວັນ ຫຼືສາວຂ້ອຍນຳເຈົ້າ ມາ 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 ແມ່ຊາດໄດ້ອື່ນເຈົ້າເອີຍ ຄັກແທ້ເຈົ້າເອີຍ ແກງໜໍ່ໄມ້ນະ. ມາເດີ ມາເດີ. ຖືກັບແຮວເຂົາຢູ່ນີ້ ມາກໍເລີຍຈັ່ງໄດ້ຢູ່ພວກເຈົ້າ ນອນນ້ອຍດຽວນີ້ກໍໄປເກັບຜັກຂີ້ເຫຼັກ ທັງເກັບທັງໂທໃຫ້ເຂົາເກັບ ເພີສອງເຈົ້າ ຢູ່ລະຫົກກັບເຈົ້າໜຶ່ງ ມີເປັນວົງມາແລ້ວນະ ໄດ້ຜັກຂີ້ເຫຼັກໂລປາຍ ສັ່ງໃຫ້ແມ່ເຖົ້າເຮີດເຄີຍ ເກັບເຄີຍ ໄດ້ 2 ໂລປາຍ. ພວກເຈົ້າເອີຍ ຄຶດຄັກຄຶດແນ່ດີນະ ໃນຕະຫຼາດກໍບໍ່ໄດ້ມີ. ຕົ້ມຜັກຂີ້ເຫຼັກແລ້ວ ແລ້ວກໍມາກິນເຂົ້ານີ້ນະ ມື້ນີ້ນະ. ຕົ້ມຂີ້ເຫຼັກກໍມີທັນແລ້ວ ສະໝໍທີສອງນະ ຍັງບໍ່ໄດ້ ໝໍທີໜຶ່ງນີ້ຈືດລະ. ເຂົ້າກັບແກງໜໍ່ໄມ້ ໝໍນີ້ກໍຈືດແລ້ວ ໝໍນີ້ນະ ເຕັມໝໍສົດບັກໃຫຍ່ນີ້ ຍຳກິນກໍໄດ້ເດີເຈົ້າ. ແລ້ວເດີ ເອົາໄປສົ່ງເຂົາ ອັນນີ້ເຂົາສັ່ງເຊົ້າເລີຍ ຄືເຊົ້າລະປັ້ນ ປັ້ນລະໄປສົ່ງເຂົາ. ເອົາມາອີກເດີ ຜັກຂີ້ເຫຼັກ. ເບິ່ງເອົາລະ ຄວາມທຸກຄວາມຍາກເຮົາ ຕົ້ມຜັກຂີ້ເຫຼັກຂາຍ ແຕ່ລະໂລຍໄວ. ເຫັນໃນຄລິບກໍກົດແຊໄປໃຫ້ແດ່. ແຊບເດ້ ແກງໃສ່ໄຂ່ມົດແດງ ເອົາກໍມາລະຄັກເລີຍເນາະ. ໂອ້ຍ ອີ່ຕົນໂຕເອງເດ້ ໝໍຫຶ້ນໝໍລົງ ໝໍປົງໝໍຄ້າງ ຕົ້ມຂີ້ເຫຼັກ ຄືເຈົ້າເອີຍ. ຂີ້ເຫຼັກກໍອຶດແລ້ວດຽວນີ້ນະ ມັນເປັນບົ້ງ ບົ້ງກິນແຫຼະ ເຂົາຂາຍບົ້ງແລ້ວ ຄູ່ມື້ນີ້ຂາຍດັກແດ້ມັນຫັ້ນເດ້ ດັກແດ້ຂີ້ເຫຼັກ ແລ້ວເຂົາຄູ່ຂາຍກອບ. ເຮັດໃຫ້ເລີຍວາສະໜາໂຕເນາະສູ ໝໍໜຶ່ງກໍປົງແລ້ວ ໝໍໜຶ່ງນະ ມັນເລີຍຊະ ປົງແລ້ວ ກໍຍັງຢູ່ນະ ຍັງຢູ່ນີ້. ອຶດມາອຶດ ສັ່ງໃຫ້ເຂົາປິດເທີໄດ້ດີໄດ໋. ໂອ້ຍ ເຫຼືອໝໍແລ້ວ ບໍ່ໄດ້ດອກ ເຫຼືອໝໍແລ້ວຊິເຈົ້າ. ຄືມັນຍອບເລີຍ ຈະເອົາມາຜຶກຊິ ຄືມັນຍອບຊິ ກໍຈະເອົາມາຜຶກຊິເນາະ. ອັນນີ້ໝົດອີກແລ້ວ ຕົວຈຸລະເລັກ. ໂອ້ຍ ສະມາລົມກໍໄດ້ແຕ່ວ່າ ເທົ່ານັ້ນແຫຼະເສຍ.